ສາວງາມໂສພາ ເຫັນແລ້ວເປັນຕາສະອອນ. ໂອ້ ສາວຖິ່ນນີ້ ວາຈາຊ່າງໜ້າອອນຊອນ ສາວເຜົ່າບຣູໄດ້ພົບບັງອອນ ເມື່ອຕອນທ່ຽວງານປີກາຍ ຖ້າໂທດບ້ານເຮົາ ສາວສາ ເຈົ້າລືມາດົນ ຝາກຮັກໄດ້ບໍ່ໜ້າມົນ ມີແລ້ວບໍ່ຄົນຊ່ວຍເຮັດນາ? ສາວສັງແກ້ວບ້ານທາດ ເຫັນແລ້ວບາດໃຈບາດຕາ ຍາມນ້ອງສົ່ງຮອຍຍິ້ມມາ ອ່ອນລ້າໄປທັງກາຍໃຈ ສາວນາໄຟໃໝ່ ໃຜເຫັນກໍຕ້ອງ EP ນີ້ກໍຊິພາລູກສາວເພິ່ນມາສົ່ງແລ້ວບັດນີ້ ບ່າວສຸກພາລູກສາວເພິ່ນມາສົ່ງແລ້ວບັດນີ້. ທັກທາຍສະບາຍດີກັນອີກຄັ້ງໜຶ່ງເນາະ. ເອົາມາສົ່ງເລີຍເດີ ມາກວດເບິ່ງດູ ມີແມ່ນຫຍັງຂົບ ແມ່ນຫຍັງຕ່ອຍ ແມ່ນຫຍັງບາດຢູ່ບໍ່? ເສັດເປັນໂທດແທ້ໆ ບາດນີ້ບ່າວສຸກບໍ່ໄດ້ເມືອແທ້ໆ. ໂອ້ຍ ບ່າວສຸກນີ້ ຂ້ອຍມີແຜນ ຂ້ອຍມີແຜນແນວໜຶ່ງ ຂ້ອຍມີແຜນແນວໜຶ່ງ ເພາະວ່າຊິໃຫ້ບ່າວສຸກ ອັນ ພານ້ອງກິນ ເອົາລົດຈັກໄປຊື້ແບບແນວມາກິນຫັ້ນນາ. ຄັນຊິຊື້ມາເລີຍພັດບໍ່ໄດ້ ວ່າເສຍແຜນ ຢ້ານເສຍແຜນ ແມ່ນ ຢ້ານເສຍແຜນ. ບ່າວສຸກເອີຍ ມາພີ້. ຊື້ໝີ່ມາຕຳບໍ? ປ້າ ມັນບໍ່ໄດ້ແຊບເທົ່າເຮົາຕຳເດ້ ເວົ້າອີ່ຫຼີເດ້. ມັນບໍ່ເທົ່າອັນຄົນໂຊສີມືຫວາ. ເອີ ບ່າວສຸກ ອີ່ມແລ້ວ. ແມ່ເຖົ້າເຈົ້າເວົ້າແນວນີ້ ເວົ້າວ່າບໍ່ຊື້ຫຍັງມາຕ້ອນແມ່ເຖົ້າເລີຍ. ຂ້ອຍເວົ້າ ຂ້ອຍມີແຜນຢູ່ ຂ້ອຍມີແຜນຢູ່ວ່າຊິໃຫ້ເຈົ້າຫັ້ນຊ້ອນລົດຈັກກັບນ້ອງກິນໄປຊື້ເອົາ ແມ່ນບໍ່? ແຜນດີບໍ່? ຊື້ປາແດກແລ້ວນະ ຕຳສົ້ມ ຕຳສົ້ມກິນ ຕຳໝາກມ່ວງປະ ຕຳໝາກມ່ວງກິນ ແຊບກວ່າ ແຊບອີ່ຫຼີໄດ໋. ຂ້ອຍເຫັນໝາກມ່ວງແລ້ວຂ້ອຍກືນນ້ຳລາຍອອກໆຢູ່. ຢາກກິນເບິ່ງວ່າຄົນງາມໆຕຳຊິແຊບບໍ່ນະ. ເອີ ຄົນງາມໆຕຳຊິແຊບບໍ່? ໄປຊື້ຫຍັງມາຕື່ມບໍ່? ກັບເປັບຊີເດີ. ນີ້ໆ ລົດຈັກນີ້ ລົດຈັກນີ້ ເອົາລົດຈັກເອົານະ. ເຈົ້າບໍ່ຢາກໃກ້ຊິດບໍ່? ມັນຕາກແດດ ບໍ່? ເອົາ ຢ້ານຜູ້ສາວບໍ່? ໄປນ້ອງກິນ ອ້າຍບໍ່ໄປນຳໃດ. ໂຕໃດບໍ່ມີລະບອກລູກເຂີຍໂລດນະ. ໂຕໃດບໍ່ມີລະບອກລູກເຂີຍນະ. ເອີ ບໍ່ມີແປ້ງນົວ ບໍ່ມີ ບອກ ເອີ ຊິລົມເລື່ອງຄ່າດອງຖ້າເດີ. ເອີ ຄ່າດອງກໍບໍ່ແພງດອກ ຄ່າດອງບໍ່ແພງອີ່ຫຼີ. ຖາມເພິ່ນວ່າຈັ່ງຊີ້ ຖາມນ້ອງກິນແລ້ວວ່າ ນ້ອງກິນວ່າ ໃນສົມມຸດວ່ານ້ອງນີ້ກໍມີຜູ້ບ່າວຢູ່ລັກສະນະແບບຊີ້ນະ ແຕ່ວ່າຜູ້ບ່າວນ້ອງຍັງບໍ່ໃຫ້ຄຳຕອບແນ່ນອນຫັ້ນນະ. ແລ້ວມີຜູ້ບ່າວອີກຄົນໜຶ່ງມາຖາມວ່າ ຂ້ອຍພ້ອມຊິເອົາມື້ນີ້ມື້ອື່ນນີ້ ຊິເອົາບໍ່ວະ? ເອົາເພິ່ນເນາະ. ສະແດງວ່າບ່າວສຸກມີສິດຢູ່ເນາະ. ມີສິດແຫຼະ. ໂອ້ ໄດ້ ຄັນມາກກໍຍໍມາບໍ່ໄດ້ໄກເດ້ນະ ກາຍຍົມມະລາດນີ້ເດ້ 20 ຫຼັກໜຶ່ງກໍ ປາໂຕ ເມື່ອຍຊັບ ຮອດແລ້ວ. ຄັນວ່າບ່ອນກໍນີ້ແຫຼະເນາະ ເດີນໜ້ານີ້ແຫຼະເນາະ. ເອີ ເດີນໜ້າ ພໍດີເລີຍ ໃນກາງເຕັນເຕັມນີ້ກໍ ໂອ້ໂຫ ເວົ້າໄປໄກແລ້ວ ເວົ້າໄປໄກແລ້ວ. ເອົາ ດຽວໃຫ້ບ່າວສຸກພານ້ອງສາວໄປຊື້ອີ່ຫຍັງໜ້ອຍໜຶ່ງ. ຫຶ ປາໂຕ ເອົາມາໃຫ້ຂ້ອຍພີ້ ບໍ່ຕ້ອງໃຫ້ເຂົາດອກ ໃຫ້ຂ້ອຍພີ້ດີກວ່າ ເງິນຫຼາຍປານນັ້ນນະ. ຢູ່ໃສວະນາຫະ? ບໍ່ ຂ້ອຍໄປຫາລະບໍ່ເຫັນ. ແມ່ນຫຍັງ? ນາເສີຍໆ ມີຕົ້ນຈຳປາ. ເອີ ມີຢູ່ ມີເນາະ. ເອີ ບ່ອນນັ້ນເນາະ. ເຮົາໄປຫາແຕ່ມື້ໃດ? ມື້ນີ້ແຫຼະ ຂ້ອຍຍ່າງເລາະລົງໄປ ຮ້ອນແດດເຜົາໜ້າຂ້ອຍຈົນໄໝ້ວະນີ້. ໄປເຈີເຂົາໄຖນາ ເອີຍ ກ່ຽວເຂົ້າເອີຍ ເຂົາກ່ຽວເຂົ້າ ເອີ ເຂົາກ່ຽວເຂົ້າ ເຂົາໃຊ້ລົດຫັ້ນນາ ເຂົາໃຊ້ລົດກ່ຽວ ຄືບໍ່ເອົາລົດກ່ຽວເອົາ? ບໍ່ ຢາກໃຊ້ຄົນ ຢາກໃຊ້ຄົນ. ເອີ ຢາກພິສູດລູກເຂີຍ ແມ່ນແຫຼະ ຢາກພິສູດຫຼານເຂີຍ. ເປົາດຽວໜຶ່ງນະ. ເອີ ເຂົາປູກເປົາດຽວ ພໍດີກ່ຽວ ພໍດີມ່ວນ ພໍດີດຳ. ເອົາ ດຽວລໍເບິ່ງຜູ້ພີ່ນ້ອງເອີຍ ມີເວລາລົມດຽວຢູ່ບໍ່? ຂ້ອຍເບິ່ງຄັກລະ ສ່ຳດຽວກັບບໍ່ມຸກກັນເລີຍ ມານັ່ງເຝົ້າເບິດມື້ ບໍ່ໄດ້ລົມຈັກບາດ ມີແຕ່ຫົວ ມີແຕ່ຫົວລໍໜ້າດຽວ ບໍ່ມີ ຂ້ອຍເວົ້າຈົນເມື່ອຍຍົວະເຂົາເຈົ້າຫາ. ເອົາ ລໍຕິດຕາມເບິ່ງພີ່ນ້ອງ ຈັກໜ້ອຍພວກເພິ່ນມາ. ໂອ້ ພີ່ນ້ອງ ເຄິ່ງຊົ່ວໂມງຜ່ານໄປ ຜູ້ຖ້າລະໃສ່ກິ້ວລະ. ເບິ່ງພີ້ ລຸງປ້າເອົາອາກັນນັ່ງສຳລອມຖ້າພຸ້ນ ແມ່ແຮງເປັນຫ່ວງພຸ້ນ. ໂອ້ ບໍ່ສຸກຄືໄປດົນແທ້ວ່າຊັ້ນ ຕອນໄປກັບບໍ່ມຸກຍັງເບິດມື້ວ່າ ອັນນີ້ພັດໄປຊົ່ວໂມງດຽວ. ດຽວແຊວກ່ອນພີ່ນ້ອງເອີຍ ໄປໃສມາຄືດົນແທ້. ວ້າຍ ບໍ່ສຸກຄືບໍ່ລົງມາໄຂຕູໃຫ້ຜູ້ສາວ. ອັນດຽວຄືຢາກຍິ້ມຢາກຫຍັງປະມານ ພາດຽວໄປໃສ ໃສເປັບຊີ ຮະ ເງິນບໍ່ພໍ. ໂອ້ ໄປນຳບ່າວສຸກແລ້ວຍັງເງິນບໍ່ພໍຢູ່ ໂພດແລ້ວ. ດຽວນີ້ນີ້ ລຸງປ້າອາວອາທຸກຄົນນີ້ຕັ້ງຂໍ້ສັງເກດວ່າເປັນອັນໃດຄືໄປເຫິງແທ້ ອັນໄປຊື້ເຄື່ອງຢູ່ຕະຫຼາດຊື່ໆ ຄືເຫິງແທ້. ເລາະຕະຫຼາດແຫຼະເນາະ. ໂອ້ຍ ບ່າວສຸກ ແມ່ເຖົ້າຖ້າຢູ່ໄດ໋ນີ້ວ່າ ເປັນແນວໃດວ່າຄືດົນແທ້ວະ ພາລູກສາວລາວໄປໃສກະດັກກະດໍແທ້ວະ. ອັນນີ້ຊິອອກເຮືອນຕິ ຄືບໍ່ຊື້ມີຫຍັງມາລຸມປຸ້ມປຸ້ຍມານີ້ ຮະ? ບໍ່ ເບິ່ງດູຫາ ບໍ່ແມ່ນຊິພາດຽວອອກເຮືອນບໍ່ ຄືວ່າ ຄືຫຼາຍແນວແທ້. ຕອນແລກໆ ກໍຢູ່ເລົ້າເອົາກ່ອນ ຢູ່ເລົ້າເຂົ້າກ່ອນ ມາ ໄອ້ຫິວ ຊິຫຼຸດ ຊິຫຼຸດລະ. ພານ້ອງກິນໄປຮອດໃສ? ໄປເລາະຕະຫຼາດ. ໂອ້ ຂ້ອຍວ່າເຈົ້າໄປແຍ່ງລາວແລ້ວມັນຈັ່ງເຫິງນະນີ້ນະ. ໂອ້ ບໍ່ມີວຽກມີງານຫຍັງ ເບິ່ງແມ່ລາວໃຈຈົດໃຈຈ່ອຢູ່ ຍ່າງໄປ ພາລູກສາວໄປແລ້ວບໍ່ມາເນາະ. ແມ່ນ ເອີ ແຮງເວົ້າວ່າຊິເມືອລັກສາວ ແຮງລູກສາວວັນນີ້ວ່າຊິພາ ໂອ້ຍ ວ່າໄປເຫິງແທ້ ວ່າແມ່ລະພູດລູກພູດນັ່ງຢູ່. ບ້າ ບ່າວສຸກນີ້ວ່າ ວ່າຊິພາເມືອລັກສາວອີ່ຫຼີວ່າ ຖິ້ມຕົວປະກັນໄວ້ຄົນໜຶ່ງ. ໄປເລາະຕະຫຼາດ ໄປ ດຽວໃຫ້ນ້ອງຕຳອັນນັ້ນໃຫ້ກິນເນາະ ຕຳໝາກມ່ວງ. ກິນບໍ່ຕຳໝາກມ່ວງ? ກິນຕຳໝາກມ່ວງເນາະ. ວັນນີ້ດຽວຍັງຢູ່ທີ່ບ້ານນ້ອງກິນນາລີອີກໜ້ອຍໜຶ່ງພີ່ນ້ອງ. ໂອ້ ຕື່ນແລ້ວເນາະ ຜູ້ເສື້ອເຫຼືອງໆ ຫາ. ມື້ນີ້ບໍ່ມີຕຶມຕ່ຳແດ່ບໍ່ ຈັກກອນຈັກໃດ? ເພິ່ນຕື່ນແລ້ວ ເພິ່ນຕື່ນແລ້ວ ເພິ່ນຕື່ນແລ້ວ. ມື້ນີ້ບໍ່ໄດ້ໄປວຽກເນາະ ມື້ນີ້ເນາະ. ອໍ ເພິ່ນປັບເຮືອນຄົວໃໝ່ພີ່ນ້ອງເອີຍ. ເພິ່ນລົງມາຢູ່ລຸ່ມພີ້ເບິດເລີຍບາດນີ້. ເອົາ ບັດບ່າວສຸກມາເປັນເຂີຍນີ້ ຢູ່ໃສບາດນີ້? ເຮັດເຮືອນຫ້ອງເຮືອນຫໍຢູ່ໃສບາດນີ້? ຢູ່ອັນນັ້ນເລີຍເນາະ ຢູ່ເລົ້າເຂົ້ານັ້ນລະເນາະ. ໃຫ້ບ່າວສຸກນອນເລົ້າເຂົ້າ. ຄັກລະ. ບ່າວສຸກຊື້ຫຍັງແດ່ໃຫ້? ນ້ຳຫອມ ເຂົ້າແປ້ງ ນ້ຳແດງ. ເອີ ນ້ຳຫອມບໍ່ໄດ້ ນ້ຳຫອມແມ່ນບໍ່ໄດ້ເດັດຂາດເລີຍເດີ. ຫ້າມຊື້ໃຫ້ອີ່ຫຼີແທ້. ບໍ່ເປັນ ບໍ່ເປັນເດ້ ບໍ່ເປັນ. ໃຫ້ນ້ຳຫອມກັນບໍ່ເປັນພີ່ນ້ອງ ເພາະວ່າເຄີຍແລ້ວ ວ່າເລື່ອງເພິ່ນເອົານ້ຳຫອມມາຕ້ອນນີ້ ໝາງ ໝາງກັນແທ້. ຊິເຮັດເມນູຫຍັງສູ່ອ້າຍກິນ? ເມນູຕຳໝາກມ່ວງເນາະ. ເພາະວ່າໝາກມ່ວງຢູ່ເຮືອນເຮົາກໍຫຼາຍຢູ່. ເອົາໂຕໃດ? ເອີ ບ່າວສຸກ ໄປຢື້ເອົາເລີຍ ບ່າວສຸກ. ບ່າວສຸກມັກຢູ່ແລ້ວ ອັນຢື້ໝາກມ່ວງນີ້. ໃສ່ເອົາອັນໃດແດ່ມາ? ແມ່ນຫຍັງອັນນີ້? ໜອນ. ໜອນ? ຊື້ໜອນມາກິນ. ປາແດກ. ຄັນປາແດກບໍ່ມີໜອນບໍ່ແຊບ. ແຊບແຕ່ປາແດກ. ໂຕນີ້ປາແດກອັນບ້ານເຮົາບໍ່? ແມ່ນບໍ່? ປາແດກລາວ. ໂອ້ ເຫັນຊື້ເຄື່ອງມາຫຼາຍ ບາດຊິຕົກໃຈ ບໍ່ແມ່ນຊິຕຽມອອກເຮືອນບໍ່ວະ? ກະດັກກະດໍແທ້. ເອີ ແມ່ກໍຕົກໃຈວ່າ ບໍ່ວ່າຊິໄປ ຊິອອກ ພາດຽວອອກເຮືອນແລ້ວ. ຢາກເຫັນໜ້າລູກເຂີຍເຈົ້າເດ້ເນາະ ຊິເປັນແນວໃດເນາະແມ່ເນາະ. ຈັກຊິໜ້າຕາແບບໃດ ໜ້າຕາແບບ ສົງໄສຢູ່. ຫາ ບ່າວມຸກເບິ່ງເອົາເດີ. ເຈົ້າບໍ່ມາ ສົ່ງຮູບໃຫ້ເພິ່ນວ່າ ໄປໃສ ເພິ່ນເວົ້າ. ເອີ ອ້າຍ ໄປໃສກໍຢ່າແຕ່ເຮົາແລ້ວເວີຍ ເຈົ້າບໍ່ ຟັກເນາະ. ເອີ ລ້າງກ່ອນ. ເຮົາບໍ່ເຮັດອັນແຈ່ວອັນນັ້ນຫວາ? ຫຶ? ເຮັດແຈ່ວ. ອໍ ຕຳເອົາ ຕຳເອົາ. ຕຳປາແດກເນາະ. ຕຳໃສ່ປາແດກນີ້ແຊບ. ເອີ. ວ່າບໍ່ແມ່ນອັນບ່າວສຸກນີ້ໄປແລ້ວ ຖ້າຂອງແຂ້ງຂອງຂາຢາກໃຫ້ຊ້າແມ່ນບໍ່? ຢາກໃຫ້ຍ່າງຊ້າໆແມ່ນບໍ່ ບ່າວສຸກ? ວ່າໂດນປານນັ້ນ. ໂດນແຮງແຫຼະ. ແປັບດຽວໜຶ່ງກໍ ໂອ້ ຜູ້ຖ້າມັນເຫິງ. ເອີ ຜູ້ໄປຫາແປັບຢູ່. ເອີ ແຕ່ວ່າຜູ້ຖ້າມັນເຫິງໄດ໋. ເອີ ແມ່ນີ້ຍ່າງເຂົ້າຍ່າງອອກຢູ່ ໂອ້ຍ ຕາຍແລ້ວ ລູກມັນເປັນໃດນໍ ໄປຮອດໃສນໍ ວ່າຊັ້ນນະ. ເອີ ເປັນຫ່ວງປາ ກິນໄດ້ຢູ່. ນອນໄດ້ຢູ່ ເຮົາຕອງເດ້ ເຮົາຕອງເອົາ. ມີໜອນແລ້ວຈັ່ງແຊບ. ເຮົາຄືບໍ່ຕົ້ມນະ? ກ້າກິນບໍ່ລະ? ໄດ້ ເປັນຫຍັງ? ໂອ້ຍ ເຂົາຈົກໃນໄຫແຮງເຕັກແຫຼະ. ໜອນໂຕໃຫຍ່ກວ່ານີ້ ເຂົາຈົກໃນໄຫ. ເອີ ເຂົາຈົກໃນໄຫ ເຂົາຈົກໃນໄຫແຮງເຕັກແຫຼະ. ປາແດກນີ້ປາແດກທຳມະຊາດ. ໂອ້ ບ່າວສຸກນີ້ເຝົ້າຕະຫຼອດເລີຍພີ່ນ້ອງ. ເອີ ຖືວ່າເຝົ້າ ເຝົ້າທຸກ ກວ່າຊິໄດ້ມາແມ່ນບໍ່? ທຸກບາດຍ່າງ. ເອີ ເພື່ອເພິ່ນຊິໄດ້ມາແຕ່ຫຼັກ 20 ເດ້. ເອີ ສາວຫຼັກ 20 ງາມໆກໍບໍ່ອຶດ. ຄົນທາງພີ້ລະຢາກໄປຫຼັກ 20 ແຕ່ບ່າວສຸກນີ້ຢາກມາຍົມມະລາດ. ເອີ ກໍແປກຫູແປກຕາແປກໃຈຢູ່. ເອີ ວ່າເປັນຫຍັງ? ຄຳຕອບຢູ່ໃສ? ຢູ່ນີ້ແຫຼະ ຢູ່ຕໍ່ໜ້າ. ອີກແລ້ວ. ມັນຢາກເໜືອງໆ ພໍດີແຊບ. ເອີ ມັນໃກ້ຊິສຸກແລ້ວເນາະຫຼ້າເນາະ. ມັນເປັນກ້ອນໝູ. ມັນໃກ້ຊິສຸກແລ້ວ. ດຽວຈົ່ງໝາກສຸກໄວ້ແດ່ເດີ. ກໍມັນວ່າ ມັນສຸກໆແລ້ວແຫຼະ ໂທບອກເດີເນາະ. ເອີ ບໍ່ໃຫ້ກິນບໍ? ບໍ່ໃຫ້ອ້າຍຕຽງກິນບໍ? ດຽວລໍກິນຕຳສົ້ມນຳນ້ອງກິນກ່ອນພີ່ນ້ອງ ແລ້ວຈັ່ງອອກເດີນທາງກັບພີ່ນ້ອງເອີຍ. ຈັ່ງໃດກໍມາຫຼິ້ນມາທ່ຽວນຳເພິ່ນ ດົນໆຈັ່ງໄດ້ມາເທື່ອໜຶ່ງ. ໂອ້ ຫຼາຍເດືອນແລ້ວໄດ໋ ຖ້າເຮົາບໍ່ໄດ້ມາໄດ໋. ຫຼາຍເດືອນແລ້ວ. ຮອດແລ້ວບໍ່ 30 ມື້ບໍ່ນ້ອງກິນ? ຮອດບໍ່ນ້ອງວ່າ? ກວ່າແລ້ວເນາະ 30 ມື້. ວ່າດົນ ດົນເຕີບແລ້ວ ດົນເຕີບແລ້ວ. ເອົາ ຖ້າຜູ້ໃດທີ່ຢາກໄດ້ໄປເປັນສະໃພ້ແມ່ຍ່າກະມາພີ່ນ້ອງເອີຍ. ຄົນງາມໆແຕ່ງກິນບໍ່ເປັນ ຜູ້ໃດຮັບແດ່? ພໍເປັນຢູ່ເນາະຫຼ້າເນາະ ພໍເປັນຢູ່ເນາະ. ເຮົາຊິຂາຍຫຼືຊິຂ້າ? ສົ້ມແຮງ. ສົ້ມ ເອົ້າ ສົ້ມຫວານຢູ່. ເອີ ເອົາ ລອງເບິ່ງ ເວລາເຮົາຕຳພຸ້ນລະມັນຊິແຊບ. ກຳລັງ ເອົາ ຂັ້ນຕອນຕົ້ມ. ກິ່ນມັນນະ ປາດໂທ້. ແມ່ເພິ່ນເວົ້າຈັ່ງຊີ້ໄດ໋ ບ່າວສຸກ. ເອີ ວ່າຈັ່ງໃດ? ແມ່ເພິ່ນວ່າ ໃສ່ມະກອກໄວ້ນີ້ ລູກສາວກໍບໍ່ເຄີຍມີຜູ້ບ່າວຈັກເທື່ອວ່າ. ມີແຕ່ບ່າວສຸກນີ້ມາລົມວ່າຊັ້ນ. ໂອ້ ແມ່ນບໍ່? ເອີ ສະແດງວ່າແມ່ເພິ່ນກະ ເສັດບາດນີ້. ສະແດງວ່າ ຊິບໍ່ໃຫ້ບໍ່? ຕ້ອງຖາມ ຊິບໍ່ໃຫ້ບໍ່? ຮະ? ຊິບໍ່ໄຫ້ບໍ່ບາດນີ້? ໄຫ້ຫຍັງ? ໄຫ້ຢ້ານໄດ້ຜົວ. ແມ່ວ່າ ແມ່ເຈົ້າເວົ້າຈັ່ງຊີ້ຕອນດຳນານະ ແມ່ລະບອກວ່າ ກິນໄປດຳນາໄດ໋ວ່າຊັ້ນ ແລ້ວເບິ່ງເລັບແນວນີ້ ແມ່ນບໍ່? ແມ່ນບໍ່? ເບິ່ງເລັບແລ້ວເມະວ່າ ຫາກະເຮັດເລັບມາໃໝ່ໆເດ້ວ່າ ເອົາເງິນໃຫ້ແມ່ລ້ານໜຶ່ງ ເຈົ້າໄປຈ້າງຄົນດຳເອົາເດີ. ແມ່ນຫຼືຕົວະ? ແມ່ນ. ແມ່ນຄວາມຈິງ. ເພິ່ນ ທີ່ຈິງຫະ ທີ່ຈິງກໍບໍ່ໄດ້ຫ່ວງເລັບດອກ ແຕ່ວ່າຂາດວຽກບໍ່ໄດ້ ເພາະວ່າຂາດວຽກກະ ເຮັດວຽກແດ່ ເຮັດວຽກແດ່ ກໍເລີຍ ເອົາເງິນໃຫ້ ເອົາເງິນໃຫ້ແມ່ເອົາ. ໂອ້ຍ ສ່ຳນັ້ນກໍໂອເຄແລ້ວ ສາອາຍໄດ໋. ໄປຈ້າງຄົນເອົາ. ປ້າ ອັນທອດແລ້ວວະນີ້? ຮຽບຮ້ອຍ. ໂອ້ໂຫ ຍັງແຕ່ຕົ້ມປາແດກ. ເອົາຕົ້ມປາແດກແລ້ວຕຳ. ຄືທີ່ຈິງເປົ້າໝາຍຂອງອ້າຍນີ້ຄື ແມ່ນໃຜຊິຕຳ? ຫຶ? ແມ່ນໃຜຊິຕຳນີ້? ເຈົ້າບໍ? ບໍ່ ຢາກຮູ້ຜູ້ໃດຕຳ. ນ້ອງກິນວ່າຕຳເປັນຢູ່ຫວາ? ລອງເບິ່ງເນາະ ລອງເບິ່ງ ລອງເບິ່ງ ຮູ້ວ່າແຊບບໍ່ແຊບແມ່ນບໍ່? ຊິຕຳບໍ? ບໍ່ ອ້າຍແຮ່ງຕຳບໍ່ເປັນ. ຄັນອ້າຍຢາກກິນ ອ້າຍຕຳ ອ້າຍກໍຕຳກິນຢູ່ເຮືອນພຸ້ນລະ. ຄິດຮອດບ່າວມຸກເນາະ ວ່າແທ້ເນາະ ບ່າວມຸກບໍ່ມານຳ. ໃສ່ຈັກໝາກນະ? ໂອ້ ພໍລະບໍ່? ກະເພາະອ້າຍບໍ່ຄ່ອຍດີ. ຢ້ານມັນເຜັດແຮງ ຢ້ານກິນບໍ່ໄດ້. ໂອ້ ປາແດກນີ້ກໍຍັງໄດ້ຕອບ. ຕັ້ງຊື້ເອົາໂຕແບບຊີ້ມັນຈັ່ງແຊບແມ່ນບໍ່? ປາແດກນີ້ ເອົາໂຕສຳເລັດຮູບຂອງເຂົາເຈົ້າຫາບໍ່ຄັກເນາະ. ໃສ່ແປ້ງນົວຕື່ມອີກບໍ່? ຈະໃສ່ໄດ້ ຕອງບໍ່? ປຸງລົງມາໃສ່ຖົງຢາງກະເອົາມື ເອົາ ບ່າວສຸກຊ່ອຍແດ່ ບ່າວສຸກເອີຍ ທຳຄະແນນຫຼາຍໆແດ່ ບ່າວສຸກເອີຍ. ດົນແລ້ວບໍ່ໄດ້ມາບໍ່? ດົນແລ້ວເດ້. ບ່າວສຸກນີ້ຊິມາຕອນທີ່ເພິ່ນແລ້ວວຽກເນາະ ເພິ່ນກ່ຽວເຂົ້າແລ້ວ ແລ້ວຈັ່ງມາ. ເພິ່ນດຳນາແລ້ວກໍຈັ່ງມາ. ຄັນມາຕອນດຳນາ ນ້ອງກິນກໍບໍ່ໄປຢູ່ແລ້ວ. ໄປວຽກ. ເພິ່ນຫ່ວງເລັບຕີນເລັບມືເພິ່ນ. ຄົນສວຍທຳອະໄລໄມ່ໜ້າກຽດ. ກ່ຽວກັນໄປ ຕອນກ່ຽວຈັ່ງໄປ. ຮັບປາກກັບແມ່ແລ້ວແມ່ນບໍ່? ຮັບປາກກັບແມ່ແລ້ວວ່າຊິໄປຕອນກ່ຽວ. ເພິ່ນໄວໆວ່າຊິກ່ຽວ. ຕິດຕໍ່ວຽກໃຫ້ອັນອ້າຍເພິ່ນ. ອ້າຍບໍ ຫຼືນ້ອງ? ອ້າຍເນາະ. ອ້າຍເພິ່ນຢູ່ອູ່ລົດຢູ່ຂອນແກ່ນ. ແຕ່ແມ່ເພິ່ນເວົ້າຈັ່ງຊີ້ ແມ່ເພິ່ນລະວ່າຈັ່ງຊີ້ ວ່າອ້າຍເພິ່ນຫັ້ນມີຜູ້ສາວຄົບກັນມາແຕ່ ມ.3 ຢ້ານແຕ່ປະກັນບໍ່ໄດ້. ຮັກກັນແຮງ ແພງກັນຫຼາຍ ຄືບ່າວສຸກກັບນ້ອງກິນນີ້ລະນາ. ປະບໍ່ໄດ້ເນາະ ປະບໍ່ໄດ້ ໄປບໍ່ເປັນ. ຜູກພັນແຮງ ຜູກພັນ ຜູກພັນຫຍັງ ປີໜຶ່ງມານຳເທື່ອເນາະ ນ້ອງກິນເນາະ. ບໍ່ຮູ້ຮອດວ່າຊິຄິດແນວໃດນຳຊ້ຳ ທ່ຽວມາຢອດຄາລົມຕັ້ງແຕ່ວ່າປີລະເທື່ອ. ໂອ້ຍ ແລ້ວ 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 ໃສ່ຝຸ່ນກໍບໍ່ງາມລະ ດົນໃສ່ໂພດ ດົນໂພດ. ຝຸ່ນບັດຝຸ່ນຄຸນນະພາບຕ່ຳອີກ. ມີຕົ້ນຢາງ ເພິ່ນວ່າຕ້ອງໃສ່ປຸຍເດືອນລະເທື່ອ ມັນຈັ່ງໃຫຍ່ໄວ. ກະປຸຍມີຄຸນນະພາບເນາະ. ອັນນີ້ລະປີລະ ປີລະເທື່ອ ບໍ່ໄດ້ ບໍ່ໄດ້ ເຈົ້າຕ້ອງທ່ຽວມາດຸໆ. ມາເຊີໄພຕະຫຼອດບໍ່? ມາ ເພິ່ນມາຕອນເພິ່ນບໍ່ຢູ່ເຮືອນອີກ. ນີ້ ໂອ້ ຕອກປາແດກນີ້ກໍຄັກແທ້ ເພິ່ນວ່າ ໜ້າຈະຕັ້ງແຕ່ຕອນນ້ອງກິນຍັງນ້ອຍພຸ້ນແລ້ວເນາະ. ຮະ? ອັນຕອງປາແດກນີ້ຕັ້ງແຕ່ນ້ອງຍັງນ້ອຍ. ບໍ່ ມັນຮັກເປັນອັນນີ້ນະ ມັນຄົດໄວນະ ມັນບຸ້ມ. ບັດມີນອນຫຼາຍໆ ເຫັນລາວວ່າຕອງເອົາ ບັດນີ້ ໂອ້ຍ ຕອງເລີຍ ຕອງໄຕ່ໄປໄຕ່ມາອີກ. ບໍ່ເປັນຫຍັງ ມັນເພີ່ມນ້ຳນົວນຳໂຕນັ້ນລະ. ປົກກະຕິນີ້ຕ້ອງເອົາໂຕນອນນະຖິ້ມໃຫ້ມັນດີ້ນຢູ່ໃນຫັ້ນເລີຍ ຈັ່ງແຊບ. ເຄີຍບໍ່ ອັນ ກິນປາແດກໂຕຢູ່ໃນໄຫຫັ້ນ ນ້ອງກິນ? ປາແບບເຂົາໄປຊ້ອນ ມັນຖືກລີຖືກຕອນຫັ້ນນະ ແລ້ວລະເຂົາເຈົ້າລະເອົາມາໃສ່ໄຫໄວ້ຫັ້ນເດ້. ແຊບ ແບບຊັ້ນກະແຊບໄດ໋ ປາແບບປາຊິວປາຫຍັງນີ້ນະ ເຂົາເຈົ້າເຮັດ. ດຽວປະໃຫ້ບ່າວສຸກເຝົ້າ ຄັນບ່າວຕຽງມາແລ້ວເຂົາເຈົ້າບໍ່ລົມກັນ. ດຽວບ່າວຕຽງຊິອອກໄປນອກອີກ ຄືໄດ້ຍິນສຽງອຸ້ມອິ້ມ ອຸ້ມອິ້ມ ອຸ້ມອິ້ມຢູ່ໃດ໋. ບ່າວຕຽງໃຫ້ອັນບ່າວມຸກບໍ່ຖ່າຍຄລິບໃຫ້ຕອນນະ. ເອົາ ບ່າວມຸກໄປຖ່າຍຄລິບນ້ອງກິນໃຫ້ແດ່ວ່າຊັ້ນ ມາເບິ່ງຊິ ບໍ່ໄດ້ປາກໄດ້ເວົ້າພຽງ ມີແຕ່ຫົວ ມີແຕ່ພາກັນຫົວ. ເອົາແລ້ວ ໄດ້ລະເບາະ ສ່ຳນີ້ໄດ້ລະເບາະ ວ່າຫົວຢູ່. ເອົາ ກໍເຮັດແນວນີ້ແມ ເຮັດແນວນີ້ແມ ເພິ່ນວ່າ. ໂອ້ຍ ບ່າວມຸກກໍໄດ້ ລາວບໍ່ມາກໍຄິດຮອດລາວແດ່ເນາະ. ກໍຄັນລາວມາກໍມີສີສັນອີກແບບໜຶ່ງເດ້ ເວລາຫຍອກເຍົາລາວກໍຄັກ. ແຕ່ວ່າບ່າວມຸກຫັ້ນລາວມາດຸກວ່າບ່າວສຸກ ບ່າວສຸກຕ້ອງມາໃຫ້ຖີ່ກວ່ານີ້ເດີ. ຢ່າງນ້ອຍກໍເດືອນໜຶ່ງຈັກສີ່ເທື່ອເອົາມາ ຊື້ເຂົ້າມາໄວ້ຈັກເປົາໜຶ່ງ. ໂອ້ ເຂົ້າບໍ່ຕ້ອງ ເຂົ້າບໍ່ຕ້ອງ ເພາະວ່າເພິ່ນມີຫຼາຍແລ້ວ. ຊື້ແຕ່ຂອງກິນ ຊື້ແຕ່ຂອງກິນ. ຄັນຄັກແທ້ລະຊື້ຄຳມາໃຫ້ແມ່ລາວເທື່ອລະບາດ ເປັນໝັ້ນໄວ້ ໝັ້ນໄວ້. ບັດຕາມເຮັດດອງຈັ່ງລົບຄ່າດອງ ລົບໄປເລີຍ. ສົມມຸດໄດ້ຮອດ 4 ບາດແລ້ວກໍຄົບລະເນາະ ນ້ອງກິນເນາະ. ໄດ້ບໍ່ 4 ບາດ ນ້ອງກິນ? ຄຳ 4 ບາດໄດ້ບໍ່? ໄດ້ແລ້ວ ໄດ້ແລ້ວເນາະ. ເງິນຈັກ 5 ລ້ານ. ບາດໜຶ່ງ 30 ປາຍລ້ານ. 3 4 12 120 ເປັນຄ່າດອງເລີຍກໍໄດ້ແລ້ວ. ເອົາອີ່ຫຼີໄດ໋ ຄັນບ່າວສຸກທ່ຽວເອົາມາ ບໍລິສັດຄົບຮອດ 4 ບາດນີ້ ເຈົ້າບໍ່ມີທາງເລືອກແລ້ວໄດ໋ນ້ອງ. ເຈົ້າຕ້ອງຈຳໃຈເອົາໄດ໋ບາດນີ້ໄດ໋. ເອົາບໍ່? ມາຊື້ໃຈໄວ້ເລີຍເດ້. ພ້ອມທີ່ຈະໄປຢູ່ຫຼັກ 20 ບໍ່? ເສັດ ຄັນຕອບພັດອັນຕະລາຍເດ້. ຕອບປຶບນີ້ຮຽບຮ້ອຍ. ເອົາແມ່ນຫຍັງອີກອັນນະ? ມັນແມ່ນຫຍັງ? ນ້ຳຜັກຄູນ. ຮະ? ໃສ່ນ້ຳນີ້ແຫຼະ. ຜັກຄູນ. ນ້ຳຫຍັງເກາະ? ແມ່ນວ່ານ້ຳຜັກຄູນ. ນ້ຳຜັກກູດ. ນ້ຳຜັກຄູນ. ຜັກຄູນ ຜັກຄູນແນວໃດ? ມັນເປັນແນວໃດນ້ຳຜັກຄູນ? ໄປຖາມມິເດີ. ເອົາ ດຽວໄປຖາມເພິ່ນ. ຊິມກ່ອນ ຊິມກ່ອນ. ຈະໄດ້ວ່າສຸກຊຽງສີຈາງຄື ຈາງຄືເກົ່າ. ເອົາເບິ່ງ ຈັບເບິ່ງດູ. ດຽວເອົາຊິມເບິ່ງກ່ອນ. ເບິ່ງ ໃສ່ນ້ຳຜັກຄູນແມ່ນບໍ່? ນ້ຳຜັກຄູນ. ກໍຄັກຢູ່ເນາະ ນ້ຳຜັກຄູນຫວາ. ໃສ່ນ້ຳນີ້ແຫຼະ ຕຳບັກຫຸ່ງ. ຄັກໆ ບໍ່ເຜັດປານໃດ ພໍດີ ພໍດີເນາະ ພໍດີແຊບ. ພໍດີລະ. ໃສ່ຫຍັງອີກ? ພໍລະ. ຮຽບຮ້ອຍເນາະ ພໍດີເລີຍ. ຄັນຢາກໃຫ້ ເອົາບ່າວສຸກໄປເບິ່ງດູ ໃຫ້ບ່າວສຸກກິນເບິ່ງດູ. ອ້າຍຊິບອກວ່າໃສ່ຫຍັງ. ເດົາອອກຢູ່ບໍ່? ດຽວ ເດົາອອກຢູ່ບໍ່ວ່າອ້າຍຊິບອກໃສ່ຫຍັງ? ຮະ? ໃສ່ໃຈ. ນ່າ ບ້າແລ້ວ ມຸກນີ້ມາຕະຫຼອດ. ບໍ່ແມ່ນຊີມແລ້ວນະ ກິນແລ້ວເຂົາເອີ້ນນະສຸກ. ໂອ້ຍ ໂອ້ ມີແນວຊິຖາມໄດ໋ນີ້. ເມື່ອກີ້ນີ້ໄປເຫັນອັນນ້ອງກິນເພິ່ນໃສ່ນ້ຳຫຍັງກໍ ນ້ຳຜັກຄູນ. ແມ່ນແລ້ວ ກໍລາວ ມັນ ໃສ່ແລ້ວບໍ່? ໃສ່ແລ້ວ. ມັນແມ່ນຫຍັງນ້ຳຜັກຄູນ? ອັນເດ ກໍໃບຜັກຄູນນີ້ແຫຼະ ໃບຄູນນີ້ແຫຼະ. ໃບຄູນ ໃບກົກຄູນ ຄ້ຽວໝາກນີ້. ໂອ້ ຍັບມາຮ້ອນ. ຄືມີປະໂຫຍດຫຼາຍແທ້ ພີ່ນ້ອງເອີຍ. ຜັກຄູນ ໃບຄູນນີ້ນະມີປະໂຫຍດຫຼາຍ. ແກ່ນມັນນີ້ເອົາມາຄ້ຽວໝາກໄດ້. ໃບມັນນີ້ຍັງ ໃບຄູນນີ້ຍັງເອົາມາເຮັດອີ່ຫຍັງ? ນ້ຳປາຄູນອີກ. ຢາກຄ້າຍໆກັບນ້ຳຢານາງນີ້ແຫຼະ ເນາະ. ບັດນີ້ດອກນີ້ກໍມີປະໂຫຍດອີກ ເອົາໄວ້ປະດັບຕອນຊ່ວງສົງການງາມ. ແມ່ນ. ລົດຊາດກໍທຳມະດາເນາະ. ກິນແລ້ວບໍ່? ກິນແລ້ວເດ້ ເພິ່ນເອົາຖອກໃສ່ອີ່ຫຍັງ ຖອກໃສ່ຕຳມາ. ຂ້ອຍວ່າ ຢຸດໆໆ ວ່າປາແດກກໍໃສ່ແລ້ວ ເພິ່ນຊິໃສ່ຫຍັງອີກປາແດກນີ້ວະ. ບໍ່ແມ່ນວ່າ ນ້ຳຜັກຄູນວ່າຊັ້ນ. ໂອ້ຍ ເທື່ອທຳອິດເດີ ບໍ່ຕຽງກິນນ້ຳຜັກຄູນ. ບໍ່ເຄີຍກິນເນາະ. ຍັງບໍ່ເຄີຍ. ປົກກະຕິເອົາມາໃສ່ຫຍັງແດ່ນີ້ ນ້ຳອັນນີ້? ມີແຕ່ນ້ຳຕຳໝາກມ່ວງນີ້ແຫຼະ. ໃສ່ແຕ່ຕຳໝາກມ່ວງ. ແຊບ. ເບິດຫຼາຍຕຸກແລ້ວນະເຮັດ. ໂອ້ໂຫ ສົມພໍເພິ່ນຈັ່ງຖອກໃສ່ ສົມພໍເພິ່ນຈັ່ງຖອກໃສ່ບັກຫຼາຍໆ ນີ້ ຈວາກ. ໂອ້ໂຫ ເຮົາລະຄິດວ່າປາແດກອີກຫັ້ນນະ ເຮົາວ່າເອົາປາແດກກັບຕົ້ມໃສ່ລະຕິ. ມັນອັນນັ້ນ ແລ້ວກໍເຮົາກໍຕົ້ມລະບັດນີ້. ຕົ້ມ ຂ້ຽວເອົານ້ຳ. ເອົາ ຜູ້ໃດເຄີຍກິນແດ່ກໍຄອມເມັນມາລອງເບິ່ງເນາະ ແຕ່ບໍ່ຕຽງເທື່ອທຳອິດ ເທື່ອທຳອິດໃນຊີວິດເລີຍ. ແມ່ຍັງເວົ້າຢູ່ ຍັງໃຫ້ອັນກິນນາລີໃສ່ລອງເບິ່ງດູວ່າ ອ້າຍປ້າວ່າພ້າວນະ ວ່າຖາມກ່ອນ ຢ່າວ່າບໍ່ກິນ. ບໍ່ ແນວແປກໆນີ້ເຮົາມັກຢູ່ແລ້ວດອກ ເນາະ ເພື່ອເປັນຄວາມຮູ້ເດ້. ແມ່ນແຫຼະ. ບາງເທື່ອຄັນມັນແຊບ ເຮົາກໍໄປບອກເຂົາເຮັດ. ຄືເຮົາບອກວ່າຕົ້ມໄກ່ແລ້ວໃຫ້ໃສ່ອັນນ່າ ຕົ້ນກະບອງເພັດຫັ້ນນະ. ບາງຄົນເຂົາເຈົ້າຍັງບໍ່ເຄີຍເດ້. ບໍ່ເຄີຍເດ້. ນະ ບໍ່ເຄີຍ. ມັນສົ້ມຄ້າຍໆກັບໝາກສົ້ມພໍດີແຫຼະ ໂຕອ່ອນມັນ. ໃບ ກົກກະບອງເພັດ. ກົກມັນ ກົກກະບອງ ຍອດມັນນະ ຍອດໂຕທີ່ມັນເປັນອ່ອນໆຫັ້ນນະ. ໂຕທີ່ມັນເປັນອ່ອນໆ ມັນເປັນຫຼ່ຽມແລ້ວ ມັນຍັງຂຽວຫັ້ນນະ. ປອກອອກ ປອກອອກ ປອກໜາມມັນອອກ ແລ້ວກະຕັດເລີຍ ເປັນດາວເລີຍນະ. ຊອຍໆ ເລີຍເນາະ. ຊອຍເປັນດາວຫັ້ນແຫຼະ ຕັດເປັນດາວ ເປັນດາວເລີຍ. ໃສ່ ໂອ້ ສົ້ມນົວຄັກ. ດອກມັນກິນແລ້ວ ດອກມັນ. ມາ ຄ້າຍໆກັບເຮົາຕົ້ມໃສ່ໝາກສົ້ມພໍດີຫັ້ນແຫຼະ. ເຮົາບໍ່ມີໝາກຂາມ ບໍ່ມີຫຍັງ ເຮົາກະໂຕນັ້ນ ໂອ້ ແຊບ ແຊບຄືກັນ ລອງເບິ່ງ. ແຊບນຳໄກ່. ຄັນບໍ່ມີໄກ່ກໍບໍ່ແຊບ. ໂອ້ ຂ້ອຍຄິດວ່າລົດຄັນນີ້ນີ້ຊິອອກທົວຊ່ວງສົງການບໍ່ເນາະ. ອຸດສ່າແຕ່ງແບບສີສັນໄດ້ເລື່ອງເລີຍ. ຄັກໆໆໆ ດຽວລໍກິນຕຳບັກມ່ວງສີມືເພິ່ນພີ່ນ້ອງ. ໂອ້ຍ ເພິ່ນໃສ່ນ້ຳຜັກຄູນ ເອົາ ຖ້າເບິ່ງແຊບສ່ຳໃດ. ໂອ້ ເຂີຍໃໝ່ ເຂີຍໃໝ່ ເຂີຍໃໝ່. ໂອ້ ເຂີຍໃໝ່ໄດ໋ນີ້ໄດ໋. ວ່າທີ່ ໃຫ້ເປັນວ່າທີ່ກ່ອນເດີ. ຖ້າບຸນວາສະໜາເຖິງກັນ ກໍຊິໄດ້ເປັນເຂີຍແທ້ໆ. ອັນນີ້ມາເປັນວ່າທີ່ກ່ອນຊະ. ແຕ່ວ່າປ້າລຸງນີ້ກໍບໍ່ໄດ້ຕິໄດ້ເຈຫຍັງດອກ. ຖາມເພິ່ນແລ້ວ. ຍັງຕິເທົ່າແຕ່ບຸນວາສະໜາເຮົາຊິເຖິງເພິ່ນຫຼືບໍ່ເທົ່ານັ້ນແຫຼະ. ຖ້າວ່າເປັນເນື້ອຄູ່ກັນຈິງ ກໍຈັກໜ້ອຍມັນກ່ຽວເຂົ້າມາຫາກັນ. ອົດເອົາ ບໍ່ສຸກ ປີລະເທື່ອມາ ກໍຄັນເປັນເນື້ອຄູ່ແນວໃດກໍໄດ້ຄືເກົ່າແຫຼະ. ປີລະເທື່ອ. ຍັງຮອດປີ ຍັງເນາະ ຍັງ ປະມານເດືອນໜຶ່ງ. ໂອ້ ກວ່າຫຼາຍເດືອນ ກວ່າເດືອນ ກວ່າເດືອນແລ້ວ. ປີລະບໍ່ຮອດ. ປີລະບໍ່ຮອດນະ ເກືອບຄວບປີນະວ່າຊັ້ນຊະ. ເອົາ ກ່ອນດຳນາຊຳເບາະ ກ່ອນດຳນານະ. ກ່ອນດຳນາ ແຕ່ຕ້ອງທຳໃຈໄດ໋ ຕ້ອງທຳໃຈໄດ໋ ບໍ່ສຸກ. ຄັນວ່າມາເປັນເຂີຍເຮືອນນີ້ນີ້ ນາບໍ່ໄດ້ດຳ ນາບໍ່ໄດ້ດຳ ນາບໍ່ໄດ້ດຳ. ເຊື່ອໂລດວ່ານາບໍ່ໄດ້ດຳ. ພໍ່ເຖົ້າແມ່ເຖົ້າໃຈດີຄືຫຍັງນີ້. ເຈົ້າກໍໃສ່ສູດນ້ອງກິນຫັ້ນແຫຼະ. ເອົາເງິນມາໃຫ້ ເອົາເງິນມາໃຫ້ແມ່ເຖົ້າ. ແລ້ວກະຈົ່ງເລັບຍາວ ໆ ອັນນີ້ຊະ ເວົ້າແບບນັ້ນ ໃຜວ່າ ລົງບໍ່ໄດ້ ແມ່ເຖົ້າວ່າໃຫ້ດຳນາແຫຼະ ເລັບຍາວແລ້ວແມ່ເອີຍ. ໂອ້ ຂ້າໄປຕິດຕໍ່ທຸລະກິດຢູ່ຕ່າງເມືອງວ່າ ດຳນາແລ້ວຈັ່ງຄ່ອຍມາ. ໂອ້ ບໍ່ສຸກ ລາວເປັນຄົນຄ້າຂາຍ ບໍ່ສຸກນີ້. ຕອນນີ້ບໍ່ມີຄູ່ ໂສດ ແລ້ວກໍເລີຍບໍ່ມີຜູ້ເກັບເງິນນະ ວ່າຊັ້ນຊະ ກໍເລີຍປິດຮ້ານ. ອອກເລາະເອົາວ່າ ເລາະຫາຄູ່ກ່ອນ ຈັ່ງໄປຄ້າຂາຍຄືເກົ່າ. ເພິ່ນມີຮ້ານຂາຍເຄື່ອງກໍ່ສ້າງຢູ່ຫຼັກ 20. ແລ້ວບໍ່ມີຜູ້ນັບເງິນ. ຄວາມໝາຍນະ ບໍ່ມີຜູ້ເປັນບັນຊີເນາະ. ແລ້ວໄປເລາະຫາຄູ່ ສຳຄັນກໍແມ່ນຫາຄູ່ຜູ້ນັບເງິນຫັ້ນແຫຼະ ຜູ້ເຊັກເຄື່ອງ. ນ້ອງກິນມັກຢູ່ບໍ່ ອັນຄ້າຂາຍລະ ມັກຢູ່ບໍ່? ມັກແຫຼະ ມັກແຫຼະ. ຄັນມັກແຫຼະຕ້ອງໄປຫຼັກ 20. ເຮັດໄປໄດ້ ເຮັດຍາວໆ ບໍ່? ໄປຫຼັກ 20 ໄປຫຼັກ 20 ຖ້ວຍໜຶ່ງແມ່ນີ້ເດີ. ເອີ ໄປເລີຍ ກິນບໍ່ເບິດດອກ. ເຮົາຢາກກິນແຕ່ຕຳອັນໝາກອັນນັ້ນຊື່ໆນະ ຕຳໝາກຄູນເນາະ. ເອີ ຕຳຜັກຄູນ. ມາ ມາ ແມະ ແມະ ເອົາເລີຍ. ເຂົ້າມາ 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 ເຂົ້າມາ. ແມະ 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 ວ່າເຮົາຜູ້ບ່າວເຮົາຊິມາຂໍໄດ໋. ຫ້ວຍ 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 ເອີ ມັນຂະເຍົາມາຫຼາຍແລ້ວ. ນ້ຳມັນໝູກັບ ນ້ຳມັນໝູກິນເອງແຫຼະ. ຖ້າເຈົ້າເຂີນດຽວນາ ຕອນໄປຊື້ນະ ມັນລະເປັນອັນນີ້ນະ. ບິດໄປບິດມາລະມັນປູມບາດນີ້. ມາໄດ້ເຂີຍໃໝ່ ເອີຍ ບໍ່ແມ່ນ ວ່າທີ່ເຂີຍ. ຄັນບຸນວາສະໜາເຖິງກໍໄດ້ເປັນ ບ່າວສຸກເອີຍ. ເອີ ໄດ້ເປັນເຂີຍ. ໂອ້ ມີນາທົ່ງກວ້າງ ແມ່ນທຳມະດາ. ບໍ່ເຮັດກໍໄດ້ ຄະແນນມີເງິນຈ້າງເນາະ. ຄະແນນມີເງິນຈ້າງກຳມະກອນໄດ້ຢູ່. ຖ້າຍາມບໍ່ມີກຳມະກອນ ແລ້ວກໍມີແຕ່ພໍ່ກັບແມ່ ພໍ່ກັບແມ່ ຈ້າງພໍ່ແມ່. ເອີ ຈ້າງພໍ່ແມ່ ທັງກ່ຽວທັງດຳ. ພໍ່ລະຕ້ອງຈ້າງລາວມື້ລະ 400,000 ເດ້ ເພາະວ່າ ວຽກລາວ ວຽກລາວ ຄັນລາວຂາດ ລາວເສຍ 200,000. ລາວຈັ່ງໄດ້ກຳໄລເດ້. ມາ ສົດນ້ຳມັນເດີແຊບ. ສົດນ້ຳມັນດຳໆ ນ້ຳຜັກຄູນນັ້ນລະ. ນ້ຳຜັກຄູນເນາະ. ນ້ຳຜັກຄູນ. ບໍ່ດຽວກຳ ຂ້ອຍແປກໃຈ ຂ້ອຍເວົ້າວ່າ ຍັງໃສ່ປາແດກຫຼາຍແທ້. ບໍ່ແຊບບໍ່? ແຊບໆ. ຕາໄດ້ຊະ. ໂອ້ຍ ໄດ້ນະ ນ້ຳຜັກຄູນນະກິນແລ້ວໄດ້ ນ້ຳຜັກຄູນ ບໍ່ເມົາເນາະ ນ້ຳນີ້ເນາະ. ບ່າວສຸກນັ່ງດີໆ ດຽວອ້າຍຊິບອກ ອ້າຍຊິບອກຫຍັງນີ້. ເຈົ້າກ້າຢູ່ບໍ່? ຢູ່ຕໍ່ໜ້າພໍ່ແມ່ເປັນພະຍານນີ້. ໄປ ພິສູດໃຫ້ພໍ່ແມ່ເພິ່ນເຫັນ. ຈັບບ່ວງຂຶ້ນມາແລ້ວຕັກສົ້ມມາປ້ອນລູກສາວລາວໃຫ້ແມ່ລາວເບິ່ງ. ເພາະວ່າປານນັ້ນ ເຮັດສາຍໂລດ ແລ້ວເພິ່ນຈັ່ງຮູ້ວ່າຮັກລູກສາວເພິ່ນແທ້. ເດ ພໍ່ເຖົ້າກໍເບິ່ງ ແມ່ເຖົ້າກໍເບິ່ງແຫຼະ. ພໍ່ເຖົ້າກໍຍັງບໍ່ເຄີຍກິນເນາະ. ຊີມເບິ່ງດູ. ບໍ່ປັບບໍ່ໄໝດຽວຕິນີ້ ຄັນເຮັດແນວນີ້ນີ້. ໄອ້ ຕໍ່ໜ້າພໍ່ເຖົ້າແມ່ເຖົ້າ ເປັນພະຍານໄດ໋ນີ້ໄດ໋. ເອີ ນັ້ນລະ ກິນ ອາຍບໍ່? ອາຍພໍ່ແມ່ບໍ່? ອາຍແລ້ວເນາະ. ເອົາເບິ່ງດູ ເອົາຈັກຕ່ອນໜຶ່ງ ເອົາຕ່ອນແດງໆກໍໄດ້. ໃຫ້ພໍ່ແມ່ປ້ອນກ່ອນ. ໄອ້ ວ່າມັນຊິຄື ມັນຊິແຊບຄືແມ່ເພິ່ນປ້ອນແຕ່ຍັງນ້ອຍບໍ່? ໃຫ້ພໍ່ປ້ອນແມ່ກ່ອນ ແລ້ວກໍລູກປ້ອນລູກສາວ. ເອົາແທ້ບັດນີ້ ເອົາແທ້ ເອົາແທ້. ເອີຍ ບັດຕະກີ້ນີ້ ບັດຕອນພໍ່ແມ່ບໍ່ຢູ່ກໍຍັງອັນເຂົ້ານຳອ້າຍຢູ່. ລະປ້ອນກໍກິນເນາະ. ໂອ້ຍ ເຮັດໃຫ້ແດ່ນະ. ຕໍ່ໜ້າຕໍ່ຕາ. 150,000 150,000 150,000 ນາງ. 150,000 ອ້າປາກ ຄຳດຽວຮະ 150,000. ເອົາສົ້ມມາແລ້ວ ເຕັມບ່ວງເລີຍ. ບໍ່ ຖາມລາວກ່ອນວ່າລາວມັກຫຍັງ. ບໍ່ເອົາໄປໃຫ້ຊິເນາະ ກິນຈັ່ງໃດເນາະ ມື້ນະ ອາກາດລາວເດ້ເນາະ. ກິນ ນາລີ ເປັນການສະແດງໄປ. ຕາຍແລ້ວ ເຮັດແຕ່ແນວຊິເນາະ. ອ້າຍຮູ້ແລ້ວ ຕອນແມ່ ນີ້ໆ ຂ້ອຍ ອັນນີ້ສະຫຼຸບວ່າແດະ ກິນນາລີບໍ່ໄດ້ຍິນເດີ ຊິເວົ້າເພິ່ນຟັງ. ມື້ນັ້ນຖ້າເຈົ້າບໍ່ຢູ່ ຂ້ອຍມາເຮັດຄອນເທັນ ໄດ້ເຮັດໃຫ້ແຕ່ເພິ່ນປ້ອນດຽວ ປ້ອນອີ່ຫຼີບໍ່? ບັດນີ້ບັດບໍ່ອາຍເນາະ. ອາຍພໍ່ ອາຍພໍ່ແມ່ເນາະ ອາຍຕາຍເນາະ. ໂອ້ ພໍ່ແມ່ໃຜຊິອາຍນ້ອງເອີຍ. ເອີ ເອົາໄວ້ມື້ອັນປ້ອນໄຂ່ເນາະ ແມ່ນບໍ່? ເອົາໄວ້ມື້ປ້ອນໄຂ່ຢ່າງດຽວ. ອ້າຍຊິບອກແນວນີ້ເດີ ຄັນພໍ່ແມ່ ຫຼືວ່າອັນເຂົາເອີ້ນພໍ່ລ່າມເນາະ ປ້ອນໄຂ່ເນາະ ບອກເພິ່ນບໍ່ຕ້ອງເອົາໄຂ່ໄກ່ໃດ ເອົາໄຂ່ນົກກະທາ ມັນແຄ້ນ ໄຂ່ໄກ່ຫັ້ນ ມັນໃຫຍ່ ໄຂ່ໄກ່ມັນແຄ້ນ. ເອົ້າ ດຽວໃຫ້ເຮົາກິນສົ້ມກ່ອນພີ່ນ້ອງ. ມາເດີ ມາເດີ ເອີ້ນແດ່ ເອີ້ນແດ່ພໍ່ແມ່ ເອີ້ນ FC ມາກິນແດ່ ປ້າລຸງ. ມາເດີ ມາກິນເດີ ດົນໆຈັ່ງ ສົ້ມໃສ່ ນ້ຳ ຄັນຊັ້ນ ອັນນະ ຄັນຊັ້ນເຈົ້າບໍ່ໃຫ້ບ່າວສຸກປ້ອນ ປ້ອນລາວໂລດ. ໄປ 150,000 150,000. ເອົາແມ່ນາງ ເອົາແມ່ ປ້ອນບ່າວສຸກ ເອົາ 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 ແນວນີ້ເອົາ ເອົາໂຕະມາແມ່ເວີຍ. ໂອ້ຍ ດຽວຖາມກ່ອນ ພໍ່ແມ່ເຄີຍປ້ອນກັນບໍ່? ບໍ່ເຄີຍ. ໂອ້ຍ ເອົາບໍ່ເນາະ ຈັກບາດໜຶ່ງ. ນາງຢາກເຫັນບໍ່? ຢາກເຫັນແມ່ປ້ອນພໍ່ບໍ່? ລູກສາວແມ່ເຂີນກວ່າແມ່ອີກ. ໂອ້ຍ ປ້າໄດ້ເຄີຍເຫັນນະປ້າ? ບໍ່ເຄີຍ ບໍ່ເຄີຍນະ ຂ້າກໍເຫັນນີ້ແຫຼະ. ຂ້ອຍກັບເມຍຂ້ອຍນະປ້ອນດຽວຕະຫຼອດ ແຕ່ບໍ່ໄດ້ອອກສື່. ເອົາ ຂອບມົກຂອບໃຈຫຼາຍໆ ຂອບໃຈທາງພໍ່ແມ່ນ້ອງກິນນາລີນຳ. ທີ່ຈິງຍັງໜຸ່ມໆຢູ່ໃດ໋ ພີ່ນ້ອງເອີຍ. ມີລູກສາວບັກໃຫຍ່ແລ້ວ ລູກຊາຍອີກເນາະ. ລູກຊາຍ ອ້າຍເພິ່ນ ອ້າຍເພິ່ນນີ້ຈັກປີກໍ? 20 ຮອດແລ້ວບໍ່ 21 ບໍ່? 16 ປີເອົາຜົວ. ແຕ່ວ່າພໍ່ນີ້ຍັງຄືຄົນປະມານ 32 ປີລະ. ພໍ່ຮອດ 40 ແລ້ວ. ຍັງໜຸ່ມໆຢູ່ ຍັງໜຸ່ມໆຢູ່ອີ່ຫຼີໃດ໋. ເອົາເບິ່ງບ່າວສຸກດູນີ້ ເອົາເບິ່ງອັນວ່າທີ່ລູກເຂີຍ ຜົມຫງອກເບິດແລ້ວ. ເອົາແທ້ກໍ ເອົາ ຂອບໃຈ ບໍ່ແມ່ນຜົມຫງອກ ຂອບໃຈເດີພີ່ນ້ອງເອີຍ. ຜົມແກ້ວເນາະ ຜົມແກ້ວ ເວົ້າຜົມແກ້ວຊະ. ເອົາ ເອົາ ຂໍຂອບມຸກຂອບໃຈ FC ເບິດທຸກທ່ານເນາະ ທີ່ເຂົ້າມາຕິດຕາມຮັບຊົມເນາະ. ດົນໆຈັ່ງມາຢ້ຽມຢາມຕູບນ້ອຍຂ້ອຍຮັກພີ່ນ້ອງ. ແຕ່ວ່າຍາມຝົນນີ້ ໂອ້ ຮົ່ວແນ່ນອນ. ຍາມຝົນນີ້ຮົ່ວແນ່ນອນ ຍາມຝົນຮົ່ວແນ່ນອນ. ດຽວ ອັນນີ້ເຂົາເອີ້ນວ່າ ແມ່ນຫຍັງເກາະ ເຂົາເອີ້ນວ່າສາລາພັກໃຈ ກະທ່ອມທຳໃຈ. ໂອ້ ປາມັນຍັງຄັກອີກ ກະທ່ອມທຳໃຈວ່າ. ດຽວພວກເຮົາຂໍລຳລາໄປສ່ຳນີ້ກ່ອນພີ່ນ້ອງ. ເອົາໄວ້ໂອກາດໜ້າ ດຽວມາແວະຢ້ຽມຢາມທຸກຄົນ. ຊິໃຫ້ມີສີສັນກວ່ານີ້ອີກ. ຍັງບໍ່ຄົບທີມ ກໍເລີຍບໍ່ມີສີສັນປານໃດເນາະ. ບ່າວມຸກບໍ່ມາ ຄັນບ່າວມຸກມານີ້ແຮ່ງເຍີຍກັນຄັກເລີຍ. ມາຫຼິ້ນເປັນຮັກເປັນແພງ ເປັນອ້າຍເປັນນ້ອງພີ່ນ້ອງເອີຍ. ຖ້າເປັນໄປໄດ້ກໍພຸ້ນແລ້ວ ຢາກເປັນເຂີຍພຸ້ນແລ້ວແມ່ນບໍ່? ນະ ຍັງບໍ່ປະຢູ່. ເອົາ ຂໍລຳລາໄປສ່ຳນີ້ກ່ອນເນາະ ນ້ອງກິນນາລີ. ສະບາຍດີ ບາຍບາຍ.